ກາບສະບາຍດີເດີຄ່ະພີ່ນ້ອງ ມາພົບພໍ້ກັນອີກແລ້ວກັບຊ່ອງສາວຈິວບ້ານນາເດີພີ່ນ້ອງ. ລົດອ້າຍບາງຊິຕຳຂ້ອຍບັດນີ້ ເຂົ້າມາເຮືອນນ້ອງດາວພີ່ນ້ອງຄ່ະ. ຊິໄປໃສອຸ້ງອິງ? ເຂົ້າມາເຮືອນນ້ອງດາວພີ່ນ້ອງ. ຕອນນີ້ກຳລັງເຮັດກັບເຂົ້າກັບນ້ຳ ກຳລັງຊອຍຊີ້ນຊອຍໝູພີ່ນ້ອງຄ່ະ. ອ້າຍບາງລາວຊິໄປເສີ ລາວຊິເຂົ້າມາ ຂ້ອຍລະຢືນຕັນລາວເສີຍຢູ່ພີ່ນ້ອງເອີຍ. ດິນລົ້ມເພາະວ່າມັນຝົນຕົກ. ສາວປານີກຳລັງຊອຍຊີ້ນໝູພີ່ນ້ອງ. ຊິເຮັດລາບເອົາບໍ່ໝູນະ ຫຼືເຮັດແນວໃດ? ເຮັດລາບໝູ ລາບໝູພີ່ນ້ອງ. ນີ້ເດ້ ຂຶ້ນເຮືອງລະບາດນີ້ ເຮືອງລະ ໄຟກໍໄດ້ລະ ຊິຕໍ່ໄປໃສ່ໂຕນັ້ນ. ເຫຼັກຄີບຖ່ານພັດບໍ່ເອົາມາ ພີ່ນ້ອງເອີຍ ເອົາມືຈັບໂລດ. ມັນຕ້ອງມີລາບເນາະເຮີ້ຍ ຈັ່ງມີໂຊກມີລາບເນາະເຮີ້ຍ. ນ້ຳແຂງຫັ້ນເດ້ເຮີ້ຍ. ຄົນບັດນ້ອຍໆ ບໍ່ຕອນຊີ້ນພັດບັກໃຫຍ່ ພີ່ນ້ອງປ້ອງປາຍ. ໃຊ່ແຫຼະ ເພິ່ນເອົາໄປພຸ້ນເບິດ ເບິດໝໍ້ນະ. ເອົາໄຟໃສ່ຫັ້ນແດ່ ເຕົານ້ອຍໆນະ ໃຫ້ມັນອັນນັ້ນ ໄຟອ່ອນໆ. ເຂົ້າທາງເຂົ້າເຮືອນ ອັນນີ້ຈະເປັນທາງເຂົ້າບ້ານ. ອັນນີ້ເປັນຫ້ອງ ນີ້ເປັນຫ້ອງນອນບໍ? ຫ້ອງນອນໃຜນີ້? ອັນນີ້ຫ້ອງນອນໃຜນີ້ໂນ ໂຕໂນ? ຫ້ອງນອນໃຜນີ້? ຫ້ອງນອນຜູ້ບ່າວ. ຫ້ອງນອນຜູ້ບ່າວ ປີນອອກຫາຜູ້ສາວງ່າຍເດ້ເນາະ ລອຍ ລອຍງ່າຍເພິ່ນ. ຫ້ອງນອນຢູ່ນອກເດ້ ຫ້ອງນອນຢູ່ນອກ ລອຍງ່າຍ. ອັນນີ້ຫ້ອງ ອັນນີ້ເຂົ້າໃນ ອັນນີ້ຫ້ອງຜູ້ບ່າວ ຫ້ອງຢູ່ນອກ. ຈັກຫ້ອງ ຈັກຫ້ອງລຸງ? ໜຶ່ງຫ້ອງ ສອງຫ້ອງ. ໂອ້ ໃຫຍ່ອີ່ຫຼີພີ່ນ້ອງ. ເຂົ້າມານີ້ກໍຈະເປັນຫ້ອງໂຖງນະຄະ ຄັ້ງແລກເດີທີ່ສາວຈິວມາຣີວິວບ້ານນ້ອງດາວ. ຫ້ອງໂຖງກໍບັກກວ້າງໆ. ສະບາຍດີປ້າລຸງແດ່ລູກ ສະບາຍດີປ້າລຸງແດ່ໄວໆ. ມື້ນີ້ມາຫຍັງ ມາຊ່ວຍວຽກ ຫຼືວ່າມາໄລ່ລູກນະ? ອັນນີ້ຈະເປັນຫ້ອງໂຖງນະ ຍ່າງເຂົ້າມານີ້ກໍຈະເປັນຫ້ອງໂຖງເດີພີ່ນ້ອງ. ແລ້ວກະເຂົ້າມານີ້ຈະເປັນຫ້ອງນອນເນາະ ທາງນອກຈະມີຫ້ອງນອນຫ້ອງໜຶ່ງ ນີ້ຫ້ອງນອນສອງຫ້ອງ ສາມຫ້ອງ ສາມຫ້ອງ. ປາດ ພີ່ນ້ອງ ໜຶ່ງ ສອງ ສາມ ສີ່ ມັນຊິມືດ ສາວຈິວເປີດໄຟກ່ອນ ສີ່ຫ້ອງ. ນີ້ຈະເປັນຫ້ອງນ້ຳພີ່ນ້ອງ ຈະມີຫ້ອງນ້ຳຕິດ ນີ້ຫ້ອງນ້ຳແບບນີ້. ນີ້ ອັນນີ້ຈະເປັນຫຼັງບ້ານພີ່ນ້ອງ. ບັນຍາກາດດີອີ່ຫຼີພີ່ນ້ອງປ້ອງປາຍ. ອັນນີ້ເປັນຫຼັງບ້ານ ບ້ານນ້ອງດາວນະຄະພີ່ນ້ອງຄະ. ນີ້ ອັນນີ້ກໍເປັນຫ້ອງນອນອີກ. ອັນນີ້ຫ້ອງນອນຫຼືແມ່ນຫຍັງນີ້? ຫ້ອງນອນຄືກັນບໍ່ໂນ? ຫ້ອງນອນແຕ່ມີຫ້ອງນ້ຳຕິດ. ນີ້ ນີ້ກໍຈະເປັນຫ້ອງນອນພີ່ນ້ອງ. ອອກທາງນີ້ ອັນນີ້ແມ່ນຈະເປັນຫຼັງບ້ານ ກວ້າງເດ້ພີ່ນ້ອງເອີຍ ກວ້າງໆ ພຸ້ນ. ຫຼັງບ້ານກໍມີແຕ່ເຄື່ອງປູກຂອງຝັງພີ່ນ້ອງເອີຍ. ເບິ່ງພຸ້ນນະ ຕົ້ນແຄ ສາວຈິວວ່າຊິມາເອົາອັນນະແຄ ດອກແຄໄປປູກ ເອົາໝາກໄປປູກ ຍັງບໍ່ໄດ້ປູກຢູ່ພີ່ນ້ອງ. ທາງຫຼັງກໍຈະເປັນໜອງພີ່ນ້ອງຫັ້ນນະ ເປັນໜອງຫຼັງບ້ານນະຄະພີ່ນ້ອງ. ໂອ້ ບັນຍາກາດດີແຮງຂະໜາດເລີຍ ພຸ້ນນະ ມີແຕ່ຕົ້ນໄມ້. ບັນຍາກາດດີມາກຄ່ະ. ທາງຫຼັງ ທາງນອກກຳລັງພາກັນເຮັດກັບເຂົ້າກັບນ້ຳ. ມາແລ້ວເຫລອ? ເຈົ້າຂອງບ້ານມາແລ້ວພີ່ນ້ອງ. ສາວຈິວກຳລັງຣີວິວບ້ານນ້ອງດາວ. ປ້າ ດາວ ຫ້ອງໂຖງຄືບັກໃຫຍ່ ຄືບັກກວ້າງແທ້. ເອົາຄ່ະ ແມ່ ຫ້ອງໂຖງໃຫຍ່ອີ່ຫຼີ ກວ້າງອີ່ຫຼີເນາະ. ອໍ ຄືກັນຫັ້ນແລ້ວ ແຕ່ເຊົ້າຄືກັນ. ພີ່ນ້ອງ ຫ້ອງໂຖງບັກໃຫຍ່ ອໍ ໂພດໂພບັກກວ້າງ. ເອົາໄປໃຫ້ແມ່ເຈົ້າແດ່ລູກ ເທະ ເທະ ໄປໃຫ້ແມ່. ປີລະດາ ປີລະດາໂທມາ ປີລະດາ. ນີ້ ພີ່ນ້ອງບ້ານ ຄັນແມ່ນແລ້ວນີ້ຊິງາມພີ່ນ້ອງ ອັນນີ້ຍັງບໍ່ທັນແລ້ວ. ເບິ່ງສວນຫຼັງບ້ານພີ່ນ້ອງ. ໂອ້ ບັນຍາກາດດີເລີຍ. ຕອນນີ້ນະຈະເປັນເວລາ 6 ໂມງແລ້ວພີ່ນ້ອງ. ສາວຈິວກໍອາບນ້ຳປ້ອນເຂົ້າປ້ອນນ້ຳລູກແລ້ວຈັ່ງໄດ້ມາພີ່ນ້ອງຄ່ະ. ນີ້ ໂອ້ ບັນຍາກາດດີດີພີ່ນ້ອງ. ບ້ານນ້ອງດາວນະຄະ ຫຼັງໃຫຍ່ໆ ພີ່ນ້ອງ ຫຼັງບັກກວ້າງໆ ຫ້ອງໂຖງກໍບັກໃຫຍ່ພີ່ນ້ອງເອີຍ. ຖ້າແມ່ນແລ້ວ ຕີເພດອກເພດານແລ້ວເບິດທຸກຢ່າງນີ້ ໂອ້ ງາມສວຍເລີຍພີ່ນ້ອງເອີຍ. ຈັກມື້ໃດສາວຈິ້ວຊິມີບ້ານຫຼັງໂຕໆເໝືອນເຂົານະຄະ ພີ່ນ້ອງຄະ. ນີ້ ດຽວອັນພິທີການຂຶ້ນບ້ານມັນຈະເປັນມື້ອື່ນເຊົ້ານະຄະ ພິທີເດັກນ້ອຍ ປ້າ ສູ ໂອ້ ໃຫ້ກອງໂຕໃສ່ບໍ່ໄດ້ສາມຄົນນີ້ ເຮົາກໍງັດຕົງນີ້ ພໍ່ໃຫຍ່ຈະໄປປຸ້ນຕູ້ເຊຟ ເຮົາຈະບໍ່ໄດ້ເງິນ ນີ້ ເພື່ອຍັງບໍ່ໄດ້ ເຈົ້າຂອງມັນລະຮູ້ລະຫັດເດ້ ເຮົາບໍ່ໄດ້ຮູ້ລະຫັດ. ປຸກເກືອສາວດາວໃສ່ລະຫັດພີ່ນ້ອງ. ກໍຍັງຊິກ່ອງຄຳເນາະດາວ ກ່ອງເກືອຍັງໃສ່ລະຫັດ. ແມ່ນຫຍັງ? ໃຫ້ນ້ອງເອີຍ ມາໃຫ້ນ້ອງໂນ່ໂນ່ ແມ່ນຫຍັງແຫຼະ? ລູກບິດລູກເບິດນັ້ນແຫຼະ ຢ່າຊອຍເຮັດກິນນີ້ ຢ້ານອ້າຍເອົາລູກບິດ. ຖ່າຍຄລິບກ່ອນບາດໜຶ່ງ ຍັງໄມ່ຖ່າຍເຫຼີ? ຍັງເລີຍ ຖ່າຍຄລິບຈະໄປປາກຊ່ອງ. ເຮັດຫຍັງອັນນັ້ນນະ ເກືອນະ? ຕັດພາບມາຕອນນີ້ຄືມືດຄື ຕອນກາງເວັນກໍບໍ່ໄດ້ຖ່າຍເຮົານະ. ແຕ່ບັດນີ້ຊິຕົ້ມໜັງໝູ. ອັດແລ້ວບັດນີ້ເອງກໍຄືຊິໄຂ ລອງອັດແລ້ວໄຂໃໝ່ດູເຮີ້ຍ. ແນວເຊັດແນວເປື້ອນເດ້ ຂອງເຮົາບໍ່ໄດ້ໃຊ້ເດ້ ເຮົາອັນປະມານສາມຕັບນີ້ກະດາດເຊັດ. ໂອ້ຍ ນັ່ງບໍ່ຖືກ ໂອ້ຍ ໂອ້ຍ ພີ້ແຫຼະແນວແຊບ ສົ້ມຕຳພີ້ແຫຼະ ໄຜ່ກຸ້ງກຳລັງອັນສັບຮະ. ໃສ່ໂຕຫົວຊິງໄຄມາ ເອົາໃຫ້ນ້ອງດາວມາໄດ້ແຕ່ເຊົ້າພຸ້ນ. ໃຫ້ນາງດາວເອົາມາແຕ່ເຊົ້າພຸ້ນ ຫົວຊິງໄຄນັ້ນ. ຂ້ອຍໃຫ້ເພິ່ນເອົາມາແຕ່ເຊົ້າພຸ້ນໄດ໋ ຂ້ອຍຫຼົກ. ຫົວຊິງໄຄມັນຂຶ້ນໂຄນເດ້ເຮີ້ຍ. ນີ້ບັນຍາກາດພີ່ນ້ອງ ຍາດພີ່ນ້ອງເຮົາ. ໂອ້ຍ ເຮີ້ຍ ບັດນີ້ແນມມາດູໃສ່ແຟດ ຕາຄືເປັນອັນນັ້ນ. ເຮງໆ ເຂົາວ່າຫິວນອນບໍ່ຄຸ້ມຕາ ຄືຈັ່ງບໍ່ໄດ້ຕີ ມັນຄືຄຸ້ມຕາດຳ. ສະບາຍດີ. ຍາດາວຄຸ້ມຕາຄືດຳແທ້ ບໍ່ໄດ້ນອນບໍ່ເພິ່ນວ່າ. ຂາດໄມ່ໄດ້ຄືມະລະກໍ ປາປາຢາ ປາປາຢາປອກໆນະພີ່ນ້ອງ ທຸກງານຕ້ອງມີປາປາຢາ. ຕຳໝາກຫຸ່ງແຊບໆ ກັບເຂົ້າຮ້ອນໆ. ປາດ ເປັດຄືເປັນແນວນັ້ນ ໄອ້ປ່ອງ ເປັດຄືດຳຄືຫຼືຢູ່ແນວນັ້ນ. ເປັນແນວນີ້ບໍ່ ເຮັດມື້ນັ້ນນະ ຄົນບໍ່ໄດ້ເຫຼືອງານ ເອົ້າ ຄົນຍັງບໍ່ເບິດ. ບໍ່ໄດ້ເປັນແນວນີ້ໄດ້ເຮັດກິນນະ ລົກບໍ່ທັນ ມັນນ້ຳມັນປາກ່ອນ ນ້ຳເຢັນປາກ່ອນ. ມັນຊິກ່ຽວກັບເປັດອີ່ຫຍັງ ລົກບໍ່ທັນນ້ຳ. ນ້ຳ ຄືເອົາໄກ່ ມັນສະບາຍນະ ຄົນເຮັດຄືລືດຢູ່ ມັນຍັງເຕັມ ອັນນີ້ຄົນຍັງເຕັມຢູ່. ມາໄດ້ຊິໄດ້ນາງມັນລາບແຊບ. ບອກຂ້ອຍຊິປີ້ງກິນຜູ້ດຽວ ຂ້ອຍ ໂທລະສັບລູກໄດ້ບໍ່? ຢາກເບິ່ງຊາບ ເຮີ້ຍ ໝູ່ຫຼິ້ນບັກຫຼາຍ ຍັງຊິເບິ່ງຊາບ ໄປຫຼິ້ນກັບໝູ່ພຸ້ນ. ໝູ່ເບິດບໍ່ຢາກ ຍັງຊິບໍ່ແລ້ວຢູ່. ມາຫາໂທລະສັບເລີຍເດ້. ສົມເດ້. ເອົາ ແມ່ໃຫຍ່ຢູ່ກັບໃຜຊະ? ເຂົາເອົາໃຫ້ແຕ່ເຊົ້າ ບໍ່ແຮງຮັບຜິດຊອບເອົາເດີ ບໍ່ໄດ້ໄປເອົາໃຫ້ໃໝ່ເດ້. ຄັນຢາກໄປເອົາ ຄັນບໍ່ເຫັນກໍໄປເອົາລົກເອົາໃໝ່. ມັນຂຶ້ນໂຄນເດ້ປຶ ມັນຂຶ້ນໂຄນແລ້ວຫົວຊິງໄຄນະ ມີແຕ່ດຶງອອກ ດຶງອອກແລ້ວມັນປົ່ງໃໝ່. ຮອດກຳນົດມັນແລ້ວເຮົາດຶງໄດ໋ ເຮົາບໍ່ແມ່ນຊິວ່າປ່ອຍມັນເດ້ ຫົວຊິງໄຄນະ. ແສບຕາລະຄວັນໄຟຄວັນອັນ ຄວັນເປັດ ຄວັນໄກ່ ເປັນແນວນີ້ ຕົ້ມນະ ດ້ວຍເຂົ້າກັບມະຂາມ. ອັນຂອງບໍ່ໄປເອົາເຕົາໃຫຍ່ມາຕົ້ມ ຕົ້ມໃສ່ໝໍ້ໃດ ຄັນໝໍ້ໃຫຍ່ມັນຕ້ອງເຕົາໃຫຍ່. ຈັ່ງວ່າ ກຳລັງເຜົາ ເຜົາເປັດເຜົາໄກ່ ພີ່ນ້ອງປ້ອງປາຍ. ເຮົາຍັງບໍ່ໄດ້ຖ່າຍຄລິບເລີຍຕັ້ງແຕ່ເວັນ ຕົ້ມໃສ່ໝໍ້ໂຕນີ້ກໍໄດ້. ຖ່າຍເອົາໂຕມັນມີຂົນນະ ໄກ່ນະ. ອຸ້ຍ ເຮົາຖ່າຍແຕ່ມື້ເຮັດຄືລືດຢູ່ ທັນແລ້ວ ດຳຄືລືຢູ່ ປານປາຄໍ່ໃຫຍ່ເຮົາມື້ນັ້ນຫຼາຍ. ມື້ຝົນຕົກເຮົາໄດ້ຍ່າງລົງໄຮ່ນາ ບັດພໍ້ປາຄໍ່ໃຫຍ່ ບັດວ່າດຳຄືລືຢູ່ ລຸງນາດອນນະ ຕິດປາກເພິ່ນດຳຄືລືນະ ຕິດປາກເລີຍບາດນີ້. ອາຍຸດຳ ດຳຄືລື. ບັກຂາມນະ ເຂົາເອົາຢູ່ເຮືອນຫັ້ນ ຂາມນະ ຫຼາຍບໍ່? ຈຸກກະດຸຍນະ ຊວນໝູ່ມັນນະ. ໃຜຈຸກກະດຸຍຄືໃຜ? ນັ້ນ ໄຂ່ມາແດ່ ໃນອັນນ່າ ແຖວລະບຽງເຮືອນນະ ເປັນມັດຢູ່ມັດໜຶ່ງ. ແມ່ນຫຍັງບໍ່ໃນລົດນະເຮີ້ຍ ແມ່ນຫຍັງໃນກະ ອັນນີ້ລົດນະ ໃນກະບະລົດນະ ແມ່ນຫຍັງດຳໆນະ? ຮະ? ບໍ່ ແມ່ນຫຍັງອັນດຳໆນັ້ນ ໃນໝໍ້ໜຶ່ງໃນລົດ. ເອີ ມັນຄືນອນລະເນລະນາດຢູ່ ບໍ່ລົງມາເຮີ້ຍ. ຜູ້ຊາຍນັ້ນທຳ ຜູ້ຊາຍກໍຕຳແໜ່ງໜຶ່ງເດ້ພີ່ນ້ອງນີ້ ຜູ້ຊາຍຈັກຄົນ ສາມຄົນນະ ພຸ້ນ ສາມຄົນນີ້ໄດ້ຕຳແໜ່ງດີ ມືສັງຫານເດ້ນະ. ນ້ອງໄຜ່ປິ່ນມາແດ່ ສາວໄຜ່. ອັນນີ້ຂົ້ວມາໃຫ້ຍາຍແກ່ນ ໝາກສະເວີ ອັນກັດເບິ່ງນາງ ໝາກສະເວີນະ ມັນເປື່ອຍແລ້ວບໍ່? ໝາກສະເວີເປື່ອຍແລ້ວ ແລ້ວຫຍ້ຳບໍ່ໄດ້ໄດ້ເດີ. ຖ້າມັນເປັນຫຍັງຂຸດໆ ເດັກນ້ອຍກິນຫຍັງສູ ຂ້າງໃນນະ? ກິນແດ່ ຢາກເດ້ ມາໃຫ້ແມ່ກິນແດ່ລູກ. ຍັງ ຍັງ ຍັງກຶກໆ ໂອ້ ໄປເຮັດຕຳແຊບ ແລ້ວໝາກຂາມ ໝາກປີນນະເດ້ ໂອ້ ໝາກປີນ ຍັງ ໝາກຂາມ ໄປທຳ ຜູ້ດຽວແຫຼະ ຄັນນົວນະ ແຊບ ແຊບ ໃຜ ຄັນນົວນະ ຜູ້ດຽວເຮັດນົວນະ ສຸດຍອດ. ໄປຫາເຫັດມານະ ແກງກິນໃນເຮືອນໃນຖຽງເພິ່ນນະ ໃຜກິນຈົນບໍ່ໄດ້ ແກງເຫັດ ອັນ ແກງເຫັດເຜິ້ງເຫຼືອງຫັ້ນເດ້ ໂອ້ຍ ເຄັມຈົນຂົມ. ໃສ່ນ້ຳສາມເທື່ອ ໃສ່ນ້ຳສາມເທື່ອຍັງເຄັມຢູ່. ອັນນີ້ບໍ່ການ ແຊບແລ້ວ ການ ອັນນີ້ບໍ່ການເດ້ ອັນນີ້ມັນໃຫ້ແມ່ນະ ແຊບມາກ ແມ່ນບໍ່? ແຕ່ອັນນີ້ມັນຈະ